ທຳທີ່ຖ້າຜູ້ໃດປະພຶດປະຕິບັດບໍ່ໄດ້ແລ້ວ ກໍບໍ່ສາມາດຈະບັນລຸທຳໄດ້ ມີຢູ່ຫົກຢ່າງເນາະ. ຄືຂໍ້ທີໜຶ່ງ ເພິ່ນວ່າ ເປັນຜູ້ບໍ່ມີສັດທາ. ຖ້າເຮົາບໍ່ມີສັດທາ ບໍ່ມີຄວາມເຫຼື້ອມໃສໃນພະພຸດທະເຈົ້າແລ້ວ ຍາກເຮົາຊິສາມາດຈະບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້. ຄືເຮົາມາທຸດົງນີ້ນະ ຖ້າເຮົາບໍ່ມີສັດທາ ບໍ່ມີຄວາມເຫຼື້ອມໃສນີ້ແລ້ວ ເຮົາຊິມາໄດ້ ເຫັນບໍ່? ຖ້າຄົນຂາດສັດທາແລ້ວ ກໍບໍ່ສາມາດຈະບັນລຸທຳໄດ້ ບໍ່ສາມາດຈະບັນລຸທຳຊັ້ນເລີດໄດ້ ຄືເປັນພະອະລະຫັນ ຫຼືວ່າພະອະລິຍະບຸກຄົນຂັ້ນໃດຂັ້ນໜຶ່ງນີ້. ອັນນີ້ແຫຼະເພິ່ນວ່າ ຖ້າເຮົາບໍ່ມີສັດທາແລ້ວ ກໍບໍ່ສາມາດຈະເຂົ້າເຖິງທຳໄດ້ ບັນລຸທຳໄດ້. ແລະກະຂໍ້ທີສອງ ເປັນຜູ້ບໍ່ມີຫິລິ ບໍ່ມີຄວາມລະອາຍຕໍ່ການກະທຳບາບເນາະ ທັງກາຍ ທັງວາຈາ ແລະກະທາງໃຈ. ຖ້າວ່າເຮົາບໍ່ມີຄວາມອາຍຊົ່ວກົວບາບແລ້ວ ຍາກເຮົາຊິສາມາດຈະບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້. ແຕ່ວ່າພວກເຮົາທັງຫຼາຍນີ້ ພາກັນມາເພື່ອປະຕິບັດນີ້ ເຮົາຕ້ອງມີຄວາມລະອາຍຕໍ່ການກະທຳຄວາມຊົ່ວເນາະ ທັງກາຍ ແລະ ທາງວາຈາ ແລະກະທາງໃຈ. ແລະກະເປັນຜູ້ບໍ່ມີໂອດຕັບປະ ເປັນຜູ້ມີຄວາມສະດຸ້ງກົວຕໍ່ບາບ. ອັນນີ້ກໍຍາກ ຖ້າບຸກຄົນໃດບໍ່ມີຄວາມເກງກົວ ບໍ່ສະດຸ້ງກົວຕໍ່ບາບ ກໍບໍ່ສາມາດຈະບັນລຸທຳ ບໍ່ສາມາດຈະເຂົ້າເຖິງທຳໄດ້. ອັນນີ້ກໍເປັນເລື່ອງຍາກເນາະ. ອັນນີ້ຂໍ້ທີສາມ. ຂໍ້ທີສີ່ ເພິ່ນວ່າ ເປັນຜູ້ກຽດຄ້ານ ເພິ່ນວ່າ ຍາກອີກເນາະ. ຖ້າເປັນຜູ້ກຽດຄ້ານນະ ກຽດຄ້ານແນວໃດ? ກຽດຄ້ານການກະທຳຄວາມພຽນ ໃນທຳວິໄນ ກໍກຽດຄ້ານການສຶກສາພະທຳວິໄນ ການປະພຶດປະຕິບັດ ການຮັກສາສິນ ຈະເລີນເມດຕາພາວະນາ. ເປັນຄົນຂີ້ຄ້ານ ກໍບໍ່ສາມາດຈະບັນລຸທຳໄດ້ນີ້. ຖ້າເຮົາຂີ້ຄ້ານນີ້ ມາບໍ່ໄດ້ເດ້ນີ້ເນາະ. ຍ່າງເມື່ອຍກໍເມື່ອຍ ລຸກແຕ່ເຊົ້າອີກ ບັດນີ້ກິນເຂົ້າແລ້ວກໍພາກັນຍ່າງອີກ. ໂອ້ຍ ເຈົ້າເອີຍ ຂີ້ຄ້ານ ເຈົ້າຊິເຮັດໄດ້ບໍ່ເນາະ? ຢູ່ວັດເຮົາຍັງດີກວ່ານີ້ຫຼາຍເດ້ນີ້ນະ ເຫັນບໍ່ນະ? ຖ້າເຮົາມີຄວາມກຽດຄ້ານແລ້ວ ຍາກຊິໄດ້ບັນລຸທຳໄດ້. ແມ້ວ່າຊິຢູ່ວັດຄືກັນເນາະ ເຮົາຢູ່ວັດຢູ່ວາຂີ້ຄ້ານໃນການທຳຄວາມພຽນ ໃນການປະພຶດປະຕິບັດ ໄຫວ້ພະເຊົ້າ ໄຫວ້ພະແລງ ຈະເລີນເມດຕາພາວະນານີ້ ກໍບໍ່ສາມາດຈະບັນລຸທຳໄດ້ເນາະ ຖ້າເຮົາມີຄວາມກຽດຄ້ານ. ບັດນີ້ເປັນຜູ້ມີປັນຍາຊາມ ບັດນີ້ເປັນຄົນມີປັນຍາຊາມນີ້ ບໍ່ສາມາດຈະບັນລຸທຳໄດ້ ບໍ່ສາມາດຈະເຂົ້າເຖິງທຳໄດ້. ປັນຍາໃດ ປັນຍາຊາມ ປັນຍາບໍ່ດີເນາະ. ປັນຍາກໍມີຢູ່ ແຕ່ວ່າມີປັນຍາເພື່ອບຽດບຽນຕົນ ແລະ ບຽດບຽນຄົນອື່ນ. ຄືບາງຄົນນີ້ມີປັນຍາຫຼາຍ ແຕ່ວ່າເອົາປັນຍານະໄປຫຼອກລວງ ໄປຄົດໂກງຄົນອື່ນ ໄປບຽດບຽນຄົນອື່ນ. ນັ້ນແຫຼະເພິ່ນວ່າເປັນຄົນມີປັນຍາຊາມ. ແມ່ນວ່າເຂົາບໍ່ມີປັນຍາເດ້ ມີປັນຍາຢູ່ ແຕ່ປັນຍາທາງບໍ່ດີເນາະ. ຄືເຮົາສາມາດຈະເບິ່ງໄດ້ ບາງຄົນນະ ມີສະຕິປັນຍາດີ ແຕ່ວ່າເຮັດປະພຶດປະຕິບັດແນວທາງບໍ່ດີເນາະ. ຖ້າເຮົາເປັນຜູ້ມີຮັກສາສິນ ຫຼືວ່າບວດມາ ເຮົາກໍເປັນຜູ້ບໍ່ມີສິນນະ. ນັ້ນແຫຼະ ມີສິນອັນເລວຊາມ ມີທຳອັນລາມົກ ເປັນຜູ້ມີປັນຍາຊາມ ກໍບໍ່ສາມາດຈະບັນລຸທຳ ບໍ່ສາມາດຈະເຂົ້າເຖິງທຳໄດ້. ອັນນີ້ເຮົາສາມາດຈະເບິ່ງໄດ້ເນາະ. ແລະກະຂໍ້ສຸດທ້າຍ ເປັນຄົນຫ່ວງໃຍກາຍສັງຂານ ແລະ ຊີວິດ. ຖ້າບຸກຄົນໃດຢ້ານຕາຍ ຫ່ວງກາຍສັງຂານ ແລ້ວຊາຊິມາເດີນທຸດົງໄດ້ນີ້ເນາະ. ຖ້າເຮົາເປັນຫ່ວງນະ ຫ່ວງກາຍ ຫ່ວງສັງຂານ ຫ່ວງຊີວິດ ເພາະວ່າການເຮົາມາຍ່າງນັ້ນນະ ເອົາຊີວິດເປັນເດີມພັນ ໃນການເຮົາມາປະພຶດປະຕິບັດທຳນີ້ນະ. ບາງຄົນກະແຕ່ບໍ່ທັນຍ່າງກໍ ໂອ້ ຂາວເບິດເນາະ ໜ້າຂາວ ໜ້າແຂນຂາວ ຍ່າງບໍ່ເກີນ 4-5 ມື້ ບາງທີນີ້ດຳເບິດ ເຫັນບໍ່ນະ. ຮ່າງກາຍກໍຍັງບໍ່ຫ່ວງແລ້ວເນາະ ຮ່າງກາຍເຮົາກໍຕ້ອງບໍ່ຫ່ວງແລ້ວ ວ່າຊິເປັນແນວໃດເນາະ. ເຮົາສາມາດຈະລະໄດ້ ເພາະວ່າສິ່ງພວກນີ້ບໍ່ແມ່ນຂອງເຮົາເນາະ. ຮູບ ເວທະນາ ສັນຍາ ສັງຂານ ວິນຍານ ທາດສີ່ ຂັນຫ້າ ມັນບໍ່ແມ່ນຕົວຕົນຂອງເຮົານີ້. ເຮົາມານີ້ ເຮົາຝຶກເຈົ້າຂອງນີ້ນະ ເຮົາມາເບິ່ງເຈົ້າຂອງ. ບາງຄົນນີ້ບໍ່ກ້າຍ່ຽວຮອດແວ່ນມາເລີຍເນາະ ແມ່ນບໍ່? ບາງຄົນກໍເບິ່ງແຕ່ຕີນເຈົ້າຂອງ ສ່ວນຫຼາຍເປັນຈັ່ງຊັ້ນເນາະ ແມ່ອອກ. ເວລາເຮົາໄປເມື່ອຍແລ້ວ ໂອ້ຍ ເປັນຕີນເປັນຈັ່ງໃດນີ້ ແຕກໂປ້ງແລ້ວບໍ່ນີ້ ເພິ່ນແຫຼະ ເພິ່ນວ່າ. ອັນນີ້ແຫຼະ ຖ້າເຮົາຫ່ວງກາຍສັງຂານ ຫ່ວງຊີວິດແລ້ວ ເຮົາກໍບໍ່ສາມາດຈະບັນລຸທຳໄດ້, ບໍ່ສາມາດຈະເຂົ້າເຖິງທຳໄດ້. ເພາະວ່າການຈະເຂົ້າເຖິງທຳໄດ້ ຕ້ອງເອົາຊີວິດເປັນເດີມພັນເນາະ, ເອົາຮ່າງກາຍນີ້ແລກມາ, ມີຄວາມອົດຄວາມທົນ ພາກພຽນ ພະຍາຍາມ, ແມ້ຊິທຸກຍາກລຳບາກປານໃດກໍຢ່ານີ້ ມີຄວາມອົດທົນອົດກັ້ນໄດ້ນີ້ ຈັ່ງຊິສາມາດເຂົ້າບັນລຸທຳໄດ້ເດ້. ອັນນີ້ແຫຼະສຳຄັນທີ່ສຸດນີ້, ຈັ່ງວ່າຄູບາອາຈານນີ້ ເພິ່ນພາເຮົາມາຝຶກ ມາພັດທະນາຈິດໃຈເຈົ້າຂອງນີ້. ນີ້ເຮົາມີກັນລະຍານະມິດທີ່ດີເນາະ, ມີຄູບາອາຈານພາຝຶກພາຫັດ, ເຮົາກໍຊິເຫັນວິຖີຊີວິດຂອງພະພຸດທະເຈົ້າແຕ່ສະໄໝກ່ອນນະ ວ່າເພິ່ນພາໄປແນວໃດເນາະ, ເພິ່ນຍ່າງແບບໃດ. ກໍເພິ່ນກໍຄືຊິບໍ່ໂຫດເທົ່າເຮົາດອກເນາະ, ຍ່າງກໍໄດ້ເນາະ. ແຕ່ສະໄໝກ່ອນ ພະພຸດທະເຈົ້ານະ ເພິ່ນກໍຄ່ອຍຍ່າງ ມື້ລະ 10 ກິໂລຊີ້ເນາະ, 10 ປາຍກິໂລ. ແຕ່ວ່າເຮົາບາງເທື່ອມັນກໍ ບາງບ່ອນມັນກໍໄກ ເຮົາຍ່າງເນາະ ຊິລຳບາກໜ້ອຍໜຶ່ງ. ແຕ່ສະໄໝຄັ້ງພຸດທະເຈົ້າກໍ ສາວົກເພິ່ນກໍແຮ່ງຫຼາຍເນາະ, ຍ່າງພະເປັນ 400-500 ເປັນພັນ ເປັນເທົ່າໃດພັນນີ້ ພາກັນຍ່າງໄປຫັ້ນນະ ແຕ່ສະໄໝກ່ອນ. ແຕ່ວ່າບ້ານເຮົານີ້ກໍພາກັນເຮັດກັນທຳ ຖືວ່ານີ້ ຖືວ່າດີເນາະ, ກໍຫຼາຍປີແລ້ວ ຄູບາອາຈານນີ້ ເພາະວ່າເປັນແບບຢ່າງທີ່ດີແກ່ຊົນລຸ້ນຫຼັງ ຫຼືວ່າອອກຕົນຍາດໂຍມກໍໄດ້ເຫັນແລ້ວ ເຂົາກໍຊິລຶ້ງເຄີຍເນາະ ໄດ້ເຫັນພະສົງເຂົາເຈົ້ານະ. ແຕ່ກ່ອນ ໂອ້ຍ ຍາກເດ້ ຊິມາຍ່າງ. ແຕ່ກ່ອນນີ້ສົມພົງເນາະ ແຕ່ກີ້ນະ ສົມພົງມາຍ່າງ ແຕ່ກ່ອນນະ ເຈັດອົງ ແຕ່ກ່ອນນະ. ຈັກເຫຼືອຈັກອົງລະເນາະ ສິກໄປເບິດເລີຍ. ເພິ່ນມາຍ່າງພ້ອມກັນ ຊ່ວງນັ້ນນະ ສົມພົງເປັນຫົວໜ້າພາຍ່າງ. ທີແລກເພິ່ນລັດໄປນີ້ເລີຍນີ້ ກັບຍາເປັດນີ້ແຫຼະເນາະ, ຍາເປັດອົງໜຶ່ງ ພາກັນຍ່າງແຕ່ກ່ອນນະ. ສົມພົງກໍໄດ້ຍິນຂ່າວວ່າຊິມາບວດໃໝ່ວ່າ ຟັງເບິ່ງເດີ ມີອອກ ສົມພົງພາກ 2 ກໍຊິມາບວດໃໝ່ວ່າ ຊິເບື່ອໂລກແລ້ວບໍ່ວ່າ ສົມພົງ. ນີ້ແຫຼະ ເດືອນຊິມາ ເພິ່ນວ່າ ຊິກັບມາ ຊິມາບວດໃໝ່ ກໍຟັງເບິ່ງເນາະ ມີອອກ. ແຕ່ກ່ອນນີ້ ສົມພົງກໍພາໄປ ລາວກໍມັກຍ່າງເນາະ ສົມພົງ. ແຕ່ກ່ອນກໍໄປຕະຫຼອດ ໄປນຳກັນຕະຫຼອດ. ນີ້ຖືວ່າເຮົາກໍພາກັນປະພຶດປະຕິບັດ. ຖ້າເຮົາມີທຳຫົກຢ່າງນີ້ແລ້ວ ເພິ່ນວ່າ ບໍ່ສາມາດຈະບັນລຸທຳໄດ້, ບໍ່ສາມາດຈະເຂົ້າເຖິງທຳໄດ້.